ລອງແຂ່ງກັນເບິ່ງດູ ໄດ້ບໍ່? ໄດ້ ໄດ້ບໍ່? ເອົາ ເລີ່ມເລີຍ. ໜຶ່ງ ສອງ ສາມ ຮຶບ. ບໍ່ ບໍ່ຮອດ. ເຮັດໜ້ອຍກໍໄດ້ໜ້ອຍ. ຢືນເມື່ອຍບໍ່? ຢືນເມື່ອຍບໍ່? ບໍ່ ບໍ່ເມື່ອຍເນາະ. ປາໂທ້ ບັນຍາກາດດີເນາະ ຢູ່ອັນບ້ານຂອງນ້ອງຫຼ້າເອີຍ. ອັນນີ້ ຄັນໄປຫາເງິນ ໄປຫາເງິນແບບໃດໜ້ອຍ? ໄປຫາຮັບຈ້າງ? ຮັບຈ້າງຫັກເຂົ້າໂພດ. ຫັກເຂົ້າໂພດເຂົານະ? ໂດຍ ຖ້າເຂົາກ່ຽວເຂົ້າ ເອົາເຂົ້າແລ້ວກໍໄປນຳ. ໂດຍ ເອົາມາກິນ ເອົາມາໃສ່ເດ້. ເອົາໄວ້ໃສ່ນີ້ ເອົາມາໃສ່. ດຽວໆໆ ໂຕໜ້າເດີ ແມ່ເດີ ຍ່າເດີ. ເອົາໄວ້ ເອົາໄວ້ ເອົາ. ນ້ອງຫຼ້າມາເກືອເປັດເກືອໄກ່ເດີ. ກັບມາຢ້ຽມຢາມນ້ອງຫຼ້າ ພີ່ນ້ອງເນາະ. ນ້ອງຫຼ້າຢູ່ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ ພີ່ນ້ອງເນາະ. ເປັນໝູ່ບ້ານຂອງຊົນເຜົ່າມົ້ງເນາະ. 99% ເປັນຊົນເຜົ່າມົ້ງ. ລາວລຸ່ມກໍມີ ແຕ່ບໍ່ຫຼາຍ. ລາວລຸ່ມ ສ່ວນຫຼາຍກໍໝູ່ບ້ານຂອງຊົນເຜົ່າມົ້ງ ພີ່ນ້ອງເນາະ. ເປັນໝູ່ບ້ານທີ່ມີຜູ້ສາວຫຼາຍ. ນ້ອງຫຼ້າແລ້ວລະບໍ່? ນ້ອຍ ຢູ່ໃສລະ? ນ້ອງຫຼ້າ ນ້ອງຫຼ້າໄປຈີນລະ? ນ້ອຍຊົງ ອັນນີ້ແມ່ຍ່ານີ້ ອັນນີ້ແມ່ຍ່າບໍ່? ຍ່າ ໂອ້ ຍ່ານີ້ຈັກປີແລ້ວໜ້ອຍ? ຮະ? ໂອ້ ນ້ອງຫຼ້າຍັງໃສ່ຊຸດນັກຮຽນຢູ່ພີ່ນ້ອງເນາະ. ຫາກໍເລີກຮຽນບໍ່? ໂດຍ ເອົາ ຈັບອັນນີ້ມາໃຫ້ອ້າຍບໍ່? ມາໃຫ້ອ້າຍກິນເດ້. ບໍ່ ໃຫ້ເກືອເປັດ ກິນ. ຮະ ບໍ່ແມ່ນໃຫ້ອ້າຍກິນເດີ. ບໍ່ ເກືອເປັດຕົວນີ້ກິນບໍ່ໄດ້. ກິນບໍ່ໄດ້ ເປັນຫຍັງ? ມັນດິບ. ແມ່ນ. ບໍ່ຕິ ອ້າຍນຶກເຄີຍກິນແບບນີ້ກໍໄດ້ນະ. ບໍ່ນະ. ແທ້ ຈີ່ກິນກໍໄດ້ນະ. ຕິດໄມອັນນີ້ກ່ອນ. ໃສ່ເປັດນ້ອງ. ຮະ ຮະ ເປັດຢູ່ໃສ? ໄກ່ຢູ່ໃສ? ເປັດຈັກໂຕ? ເປັດນະ ອ້າຍນຶກຊື້ໂຕໜຶ່ງໄດ້ບໍ່? ຮະ ເຈັດແປດໂຕຊື່ໆ ເປັນຂອງເອື້ອຍເພິ່ນເດ້. ຂາຍບໍ່? ບໍ່ ບໍ່ຂາຍ. ຢູ່ເບິ່ງນີ້. ບໍ່ຂາຍເນີ. ບໍ່ ບໍ່ໃຫ້ ບໍ່ຂາຍເນາະ. ອ້າຍນຶກລັກເອົາໄດ້ຊັ້ນ. ໄດ້ ໄດ້ ຂາຍບໍ່ໄດ້. ໂອ້ ນ້ອງຫຼ້າຈັບອ້າຍນຶກໃສ່ຄຸກນີ້ເນາະ. ຄົນກິນກໍໄດ້ຕິ? ຖ້າກິນໄດ້ກໍໄດ້. ເອົາມາແຂ່ງກັນວະ. ໄດ້ ແທ້ນະ. ໂອ້ ອ້າຍບໍ່ທັນນ້ອງແລ້ວ. ລອງແຂ່ງກັນເບິ່ງດູ ໄດ້ບໍ່? ໄດ້ ໄດ້ບໍ່? ເອົາ ເລີ່ມເລີຍ. ໜຶ່ງ ສອງ ສາມ ຮຶບ. ເອົາ ໃຜໝົດກ່ອນເນາະ ໝົດກ່ອນໄດ້ທີໜຶ່ງເດີ. ອ້າວ ບໍ່ ຮະ ຂອງນ້ອງເປັນຫຍັງນະ? ເອົາແຕ່ໂຕນີ້ກໍໄດ້. ເອົາແຕ່ໂຕນີ້. ໂຕນັ້ນເອົາໄປກ່ອນ. ມາ ໜຶ່ງ ສອງ ສາມ ມາ ຮຶບ. ຫຍັບມາມົວກໍໄດ້ ອ້າຍ ເຫັນມາມົວກໍໄດ້. ຮຶບ ນ້ອງຫຼ້າເກັ່ງແທ້. ປາໂທ້ ອັດຕະໂນມັດເລີຍເນາະ ເຮັດຢູ່ຕະຫຼອດນຳ. ອ້າຍນຶກຊ້າແທ້ວະ. ໂອ້ ນຶກເຈັບມືນະ. ຮຶບ ຮຶບ ຮຶບ. ບໍ່ນຶກໄດ້ທີສອງພີ່ນ້ອງເນາະ. ນ້ອງຫຼ້າເກັ່ງແລ້ວ. ອູ້ ຖະໜັດເດ້ເນາະ ເຮັດຢູ່ຕະຫຼອດເດ້ເນາະ. ນ້ອງຫຼ້າ ທັກທາຍສະບາຍດີ FC ເດ້. ໂດຍ ສະບາຍດີ. ໂດຍເນາະ ນ້ອງຫຼ້າ ນ້ອງຫຼ້າຄົນງາມ ປະຈຳໝູ່ບ້ານກິ້ວແຄມ ເມືອງພຽງເນາະ. ສາວເມືອງພຽງເດີນີ້ເດີ ສາວເມືອງພຽງ. ນ້ອງຫຼ້ານີ້ງາມທີ່ສຸດແລ້ວບໍ່? ຢູ່ອັນບ້ານກິ້ວແຄມນີ້ແມ່ນບໍ່? ບໍ່ ບໍ່ ຍັງມີອີກຢູ່? ມີຫຼາຍ ມີຫຼາຍຢູ່. ໂດຍ ຜູ້ໃດຊັ້ນນະ? ບອກອ້າຍນຶກດູ ອ້າຍນຶກຊິໄປຫຼິ້ນນຳ. ຢູ່ລຸ່ມນີ້ມີສາວຫຼາຍ. ລຸ່ມນີ້ນະ? ມີ. ຢູ່ລຸ່ມນີ້ໄປກະມີສາວຫຼາຍຢູ່ ຢູ່ທາງນີ້ມີໜ້ອຍເນາະ. ໂດຍ ນ້ອງຫຼ້ານີ້ມີເຮືອນຫຼາຍຫຼັງເນາະ. ແມ່ນ ຊິໄປຫຼັງໃດກໍໄດ້. ອັນນີ້ແມ່ນເຮືອນນ້ອງຫຼ້າໝົດເດ້. ຄວາມຈິງລະແມ່ນກັບພີ່ນ້ອງກັນ ພີ່ນ້ອງເນາະ ເປັນອ້າຍ ແລ້ວກໍເອື້ອຍນ້ອງຂອງນ້ອງຫຼ້າເນາະ ແມ່ນບໍ່? ແມ່ນ. ນີ້ເບິ່ງເດີ ແຕ່ອັນນີ້ເປັນເຮືອນນ້ອງຫຼ້າເນາະ. ໂດຍ ແຕ່ອັນນີ້ຈະເປັນເຮືອນ ອ້າຍ ອ້າຍ. ໂດຍ ເອື້ອຍ ຕໍ່ໄປນີ້ເອື້ອຍ. ໂດຍ ຕໍ່ມາ ອ້າຍ ອ້າຍ ຕໍ່ມານີ້ ແມ່ອາວ ແມ່ອາວ. ໂດຍ ຕໍ່ໄປ ອ້າຍ ອ້າຍ ອ້າຍກົກແມ່ນບໍ່? ແມ່ນ. ເຂົາຢູ່ເຮືອນບໍ່ນ້ອຍ? ບໍ່ ໄປຫັກເຂົ້າໂພດແລ້ວໄປ ຫັກເຂົ້າໂພດ. ໂດຍ ອ້າຍນີ້ ໄປນອນໄຮ່ບໍ່? ໂດຍ ອ້າຍນີ້ໄປໄທແລ້ວ ໄປເຮັດວຽກຢູ່ໄທ. ຜູ້ໃດ? ອ້າຍກົກນີ້. ໂອ້ ອ້າຍກົກນີ້ນະ. ໂດຍ ໄປໄທ. ໂອ້ ໄປເຮັດວຽກ ໄປເຮັດຢູ່ໄທ. ໂດຍ ຕອນນີ້ກໍຢູ່ໄທແມ່ນບໍ່? ແມ່ນ. ຝາກເງິນມາເຮັດເຮືອນ. ບໍ່. ເຮັດດົນແລ້ວເຮືອນນີ້. ເຮືອນເຮັດດົນເນາະ. ໂດຍ. ເອີ ແລ້ວ ບໍ່ແມ່ນໄປຫາເງິນຢູ່ໄທແລ້ວຝາກມາເຮັດເຮືອນບໍ່? ບໍ່. ເພິ່ນກໍເຮັດກ່ອນແລ້ວຄ່ອຍໄປ. ເຮັດເຮືອນ ເຮັດເຮືອນກ່ອນ. ໂດຍ ແລ້ວຄ່ອຍໄປ. ເອົ້າ ກ່ອນທີ່ຍັງບໍ່ທັນໄດ້ໄປໄທນີ້ ລາວໄປຫາເງິນແບບໃດ ຄືວ່າລາວໄດ້ເຮືອນງາມໆ? ເຮືອນຫຼັງໃຫຍ່ນະ. ລາວກໍເຮັດໄຮ່ເຮັດນາ. ເຮັດໄຮ່. ໂດຍ. ເຮັດເຂົ້າໂພດຂາຍ. ແມ່ນ ເຮັດເຂົ້າໂພດແລ້ວກໍໝາກເດືອຍ. ໝາກເດືອຍ. ໂດຍ. ອໍ ນ້ອງຫຼ້າເຮັດບໍ່? ເຮັດ. ນ້ອງຫຼ້າກໍເຮັດໄຮ່ເຮັດສວນ ເຮັດຫຍັງ ສວນໝາກເດືອຍເນາະ. ໂດຍ. ເຂົ້າໂພດ. ປີໜຶ່ງນີ້ໄດ້ຈັກຮ້ອຍ? ປີໜຶ່ງນີ້ນະ. ຮອດ 100 ລ້ານບໍ່? ບໍ່. ບໍ່ຮອດ. ເອີ ເຮັດໜ້ອຍກໍໄດ້ໜ້ອຍ. ຢືນເມື່ອຍບໍ່? ຢືນເມື່ອຍບໍ່? ບໍ່. ບໍ່ເມື່ອຍເນາະ. ປາໂທ້ ບັນຍາກາດດີເນາະ ຢູ່ອັນບ້ານຂອງນ້ອງຫຼ້າ. ເອີຍ ອັນນີ້ຊິຖ່າຍຫຼາຍນ້ອງ ເພິ່ນຈົນລືມ ໄປນ້ອງໃໝ່ ນ້ອງປາຈີດ ນ້ອງປາຢົງ ນ້ອງອາປົງ ຈົນລືມ. ເອີ ແລ້ວອັນເອື້ອຍເດ? ອັນເອື້ອຍບໍ່? ອັນເອື້ອຍບໍ່ນີ້? ບໍ່ ອ້າຍ ເຮືອນ. ແລ້ວອ້າຍຜູ້ນີ້ໄປໃສ? ໄປຫາເຂົ້າໂພດ. ເຂົ້າໂພດ. ໂດຍ. ໄປນອນແລ້ວບໍ່ ຫຼືວ່າໄປກັບ? ໄປນອນ. ໄປນອນ. ໂດຍ. ຢູ່ໄກບໍ່ນ້ອຍ? ກະບໍ່ໄກປານໃດ. ປະມານຈັກກິໂລແມັດນະ? ຍ່າງໄປຈັກຊົ່ວໂມງ? ຍ່າງໄປນະ ບໍ່ຮອດຊົ່ວໂມງ. ບໍ່ຮອດຊົ່ວໂມງ. ໂດຍ. ເອົາ ຄືວ່ານອນຊັ້ນນະ? ຄືບໍ່ ຄັນມັນໄກ ຄັນມັນ ເພາະວ່າເອົາຄົນໄປເຮັດນຳນະ ເອົາຄົນໄປຈ້າງເປັນເປົ່ານະ ເຂົາໃຫ້ໄປເປົ່າແລ້ວໄປນອນເຝົ້າເຂົາ. ອໍ ເຮັດນະ. ເຮືອນແບບນີ້ກໍເຢັນດີໄດ໋ເນາະ ບໍ່ມຸງສັງກະສີ ສັງກະສີມັນຮ້ອນໄດ໋. ແມ່ນແຫຼະ ນອນຕອນກາງຄືນ ຫຼືວ່າຕອນກາງເວັນມັນຮ້ອນເດ້. ເອີ ຄັນບໍ່ມີເພດານນີ້ຮ້ອນ ມຸງຫຍ້ານີ້ເຢັນທີ່ສຸດ ອ້າຍນຶກມັກຢູ່. ແມ່ນ. ມີຈັກຄົນ? ອ້າຍນ້ອງໜຶ່ງ ອ້າຍນ້ອງ ໜຶ່ງ ນ້ອງວ່າເກົ້າຄົນເນາະ ແມ່ນບໍ່? ແມ່ນ ເກົ້າຄົນເນາະ. ເອີ ເກົ້າກັບນ້ອງແມ່ນບໍ່? ແມ່ນ. ເອີ ແລ້ວຍັງຈັກຄົນຍັງບໍ່ທັນເອົາຜົວເອົາເມຍເທື່ອ? ສອງ. ຍັງສອງຄົນ. ອ້າຍ ສອງຄົນ ມີອ້າຍກັບນ້ອງ. ໂດຍ. ເອີ ແລ້ວຜູ້ໃດຊິເອົານ້ອງນະ? ຫຶ? ບໍ່ເອົາເທື່ອ. ສະບາຍດີແມ່. ໂດຍ. ໂອ້ ແມ່ອັນເປ້ອັນໝາກຫຸ່ງມາ. ເອີ ມີໝາກຫຸ່ງສຸກບໍ່ນ້ອງ? ມີ. ເອີ ມື້ໜ້າອ້າຍມີຂໍໄດ້ເດີ. ໄດ້. ອ້າຍຊິເອົາແກ່ນມັນໄວ້. ໂດຍ. ເຮົາໄປຫວ່ານໄວ້ສວນ ແລ້ວໄປປູກຢູ່ອັນນັ້ນເດ້ ຢູ່ອັນບ່ອນຊິເຮັດເຮືອນໃຫ້ນ້ອງໃໝ່ນະ ຢູ່ຫ້ວຍສະແງມພຸ້ນນະ. ໂດຍ. ເພາະວ່າມັນຍັງມີພື້ນທີ່ວ່າງຢູ່ ປູກຜັກປູກພືດນີ້ລະ. ໂດຍ. ຕົ້ນໄມ້ ໝາກຫຸ່ງ ຫວານຫຼືສົມ? ຫວານ. ຫວານ. ໂດຍ ບໍ່ສົມ. ບໍ່ສົມ. ມີແຕ່ບໍ່ຫວານຊື່ ໆ. ບໍ່ຫວານ ມັນຈາງໆ ແມ່ນບໍ່? ແມ່ນແຫຼະ. ເອີ ນ້ອງ ອຸ້ຍ ຂະໜົມຢູ່ພຸ້ນກະຕ່າລົດ ມາຂະໜົມໃຫ້ນ້ອງໃໝ່ ເອີຍ ນ້ອງລາວ ນ້ອງໃໝ່. ລືມແລ້ວ. ລືມຕະຫຼອດ ບາງທີອ້າຍນຶກຈົນລືມຮອດອັນ FC ພຸ້ນນະ. ຢູ່ຫັ້ນຖ່າຍນີ້ກໍໄດ້. ໂອ້ຍ ປ້າ ກວ້າງດີເນາະ. ແມ່ນແຫຼະ. ມື້ເຊົ້ານີ້ກໍມາຫຼິ້ນນຳນ້ອງຢູ່ເນາະ ບໍ່ນຶກໄປໃນເມືອງມາພີ່ນ້ອງເນາະ. ເອີ ເອົາໜ້ອຍ. ຂອບໃຈເດີ. ໂດຍ. ແມ່ເນາະ ຍິ້ມເປື່ອຍໆຢູ່ພຸ້ນເນາະ. ພໍ່ໄປນອນໄຮ່ວ່າຊັ້ນ. ນອນນຳໃຜນະ? ພໍ່ນອນນຳໃຜຢູ່ໄຮ່ນະ? ນຳອ້າຍ. ອ້າຍ. ໂດຍ. ອ້າຍຜູ້ໃດ? ອ້າຍຜູ້ນີ້ແຫຼະ. ອ້າຍຜູ້ນີ້ເລີຍ? ໂດຍ. ເອີ ປາໂທ້ ມັນເພີດເພີນດີເນາະ ແບບນີ້ເນາະ. ແມ່ນແຫຼະ. ເອີ ມີເຮືອນແບບ ຮະ ຢູ່ນີ້ມັນແຈ້ງດີບໍ່? ແຈ້ງບໍ່? ຫຼືວ່າຢູ່ເບື້ອງນີ້? ຢູ່ນີ້ອ້າຍແຈ້ງນະ. ຕ້ອງຢູ່ເບື້ອງນີ້ແຈ້ງ ເພາະວ່າມັນມີອັນ ມີແສງ ແສງມາທາງນີ້ເນາະ. ຕາເວັນຕົກດິນແລ້ວພີ່ນ້ອງ ຕອນນີ້ເນາະ 6 ໂມງແລ້ວ. 18 ໂມງແມ່ນບໍ່? ອ້າຍບໍ່ມີໂທລະສັບ. ບໍ່ໄດ້ເບິ່ງ. ໂທລະສັບຢູ່ພຸ້ນນະ ສັກຢູ່ພຸ້ນນະ. ເອົາຂະໜົມໄປໄວ້ພຸ້ນກ່ອນກໍໄດ້. ໂດຍ. ນ້ອງລະ ວັນເສົາວັນທິດນີ້ນ້ອງກໍບໍ່ໄດ້ຢູ່ບ້ານພີ່ນ້ອງເນາະ ໄປຫັກເຂົ້າໂພດ ໄປໄຮ່ໄປສວນເນາະ. ມັນຂະຫຍັນພີ່ນ້ອງເນາະ. ເອີ ເປັນຕາອີ່ຕົນຢູ່. ນ້ອງລະ. ໂດຍ. ຕອນນີ້ຄວາມຝັນນ້ອງລາຢາກໄດ້ຫຍັງ? ນ້ອງລານະ? ຫຶ? ຄວາມຝັນຂອງນ້ອງລາຢາກໄດ້ຫຍັງຕອນນີ້? ຫຶ? ກໍຢາກໄດ້ເຂົ້າກິນຢູ່. ຢາກໄດ້ເຂົ້າກິນ. ເອົ້າ ເຂົ້າໝົດແລ້ວນະ? ໂດຍ ຍັງເປົາໜຶ່ງ. ຍັງເປົາໜຶ່ງ. ໂອ້ຍ ຄິດວ່າຢາກໄດ້ຫຍັງ ຄວາມຝັນຢາກໄດ້ເຂົ້າວ່າຊັ້ນພີ່ນ້ອງເນາະ. ເອີ ຍັງເປົາໜຶ່ງນະ. ໂດຍ. ເຂົ້າເກົ່າແມ່ນບໍ່? ແມ່ນ ຍັງເປົ່າໜຶ່ງ. ໂດຍ ໂອ້ ຊັ້ນກໍໄດ້ຊື້ແລ້ວເນາະ. ໄປຫາຮັບຈ້າງຊື້ແລ້ວເນາະ. ແມ່ນແຫຼະ. ຄັນໄປຫາເງິນ ໄປຫາເງິນແບບໃດໜ້ອຍ? ໄປຫາຮັບຈ້າງ ຮັບຈ້າງຫັກເຂົ້າໂພດ. ຫັກເຂົ້າໂພດເຂົານະ. ໂດຍ ຖ້າເຂົາກ່ຽວເຂົ້າ ເອົາເຂົ້າແລ້ວກໍໄປນຳ. ດຽວເດີ ເມື່ອກີ້ອ້າຍຍັງບໍ່ເຂົ້າໃຈເທື່ອເລື່ອງພໍ່ກັບອ້າຍນີ້ນະ. ໂດຍ ເຮັດຂອງເຮົາບໍ່ ຫຼືຂອງເຂົາ? ຂອງອ້າຍ ຂອງອ້າຍຜູ້ນີ້ເລີຍ. ໂດຍ ຄິດວ່າໄປຈ້າງແມ່ນເນາະ. ບໍ່ ຂອງອ້າຍເລີຍ. ດຽວພໍ່ໄປຊ່ວຍອ້າຍເຮັດນະ. ພໍ່ໄປຊ່ວຍອ້າຍ. ໂດຍ ບໍ່ນັ່ງກໍໄດ້ຕິ? ຢືນນີ້ເນາະ. ຊິນັ່ງບໍ່ ນັ່ງກໍໄດ້. ນັ່ງ ນັ່ງເດ້ເນາະ. ຈັກໜ້ອຍ FC ຊິດ່າອີກໜຶ່ງວ່າ ໂອ້ຍ ຄືວ່າໃຫ້ຜູ້ສາວຢືນເປັນຊົ່ວໂມງ ບໍ່ໄດ້ເດ້ເນາະ. ໂດຍ ນັ່ງຢູ່ນີ້ເດີ ແຈ້ງໄວ້ ນັ່ງຢູ່ນີ້ກໍໄດ້ເນາະ. ມາ ນັ່ງລົມຫຼິ້ນນ້ອງຫຼ້າໄວ້ໜຶ່ງກ່ອນ. ນ້ອງຫຼ້າ ນ້ອງຫຼ້າເປັນຄົນຂະຫຍັນເດ້ເນາະ. ວັນເສົາວັນທິດນີ້ກໍຮຽນໄປໄຮ່ຕະຫຼອດພີ່ນ້ອງເນາະ. ມື້ນັ້ນກໍຮຽນໄປໄຮ່ ຄັນພັກໂຮງຮຽນນີ້ກໍໄປນອນໄຮ່ແຫຼະເນາະ. ແມ່ນ. ໄປຫາເງິນນີ້ ໄປຫັກເຂົ້າໂພດນີ້ ມື້ໜຶ່ງນີ້ນ້ອງສາມາດໄດ້ຈັກແສນເນາະ? ໄດ້ 200,000 ປາຍ ຫຼືວ່າ 200,000 ນັ້ນລົງມາ. ໄດ້ ເພາະວ່າ 200,000. ໂດຍ. 300,000 ໄດ້ບໍ່? ບໍ່ ບໍ່ໄດ້ ໄດ້ 200,000 ປາຍ. ໂດຍ. ບໍ່ຕ່ຳແສນປາຍເນາະ. ໂດຍ ຕ່ຳກວ່າແສນປາຍ. ບໍ່ຕ່ຳກວ່າແສນປາຍພີ່ນ້ອງເນາະ. ກໍປະມານ 300 ເອີຍ ບໍ່ແມ່ນ 300 ບາດເນາະ 300 ກວ່າບາດພີ່ນ້ອງເນາະ. ວັນໜຶ່ງມື້ໜຶ່ງເນາະ ໄປຫັກເຂົ້າໂພດ ເຂົາໄລ່ເປັນເປົາບໍ່ ຫຼືໄລ່ເປັນມື້? ໄລ່ເປັນເປົາ. ເປັນເປົາ ເປົາໜຶ່ງເທົ່າໃດ? ເປົາ 15. ເປົາ 15,000 ກີບ ໂດຍ ພີ່ນ້ອງເນາະ ປະມານ 26 27 ບາດນີ້ແຫຼະເນາະ ເປົາໜຶ່ງເນາະ. ຫັກເຂົ້າໂພດ ຫັກແລ້ວກໍປອກເປືອກພ້ອມເນາະ. ແມ່ນ. ຫັກແລ້ວກໍໃສ່ເປົາ ມັດເຕັມແລ້ວກໍ ເຢ້ ປອກໜຶ່ງ ປອງໜຶ່ງ ເບຍບໍ່? ເບຍ ປອງນ້ອຍ 15,000. ບໍ່ຄຸ້ມເລີຍ. ບໍ່ຄຸ້ມເນາະ. ເອົາເງິນມາເຮັດຫຍັງໜ້ອຍ? ຫຶ? ເອົາຫຍັງຫວາ? ເອົາເງິນມາເຮັດຫຍັງ? ໄດ້ເງິນແລ້ວເອົາມາເຮັດຫຍັງ? ຊື້ຫຍັງ? ກະຊື້ຂອງກິນຢູ່ເຮືອນນີ້. ຊື້ຂອງກິນ. ໂດຍ. ຊື້ຫຍັງແດ່? ກະຊື້ໝີ່ນີ້ມາຕົ້ມກິນ. ຊື້ຫຍັງອີກແດ່? ແລ້ວກະ ເມື່ອກີ້ນີ້ນ້ອງເວົ້າຫຍັງນະ? ຄວາມຝັນນ້ອງນະ. ຮະ? ຄວາມຝັນນະ. ຮະ? ຊື້ຫຍັງແດ່? ກະຢາກຊື້ເຂົ້າ. ຊື້ເຂົ້າ. ເຂົ້າເຈົ້າໂລເທົ່າໃດໜ້ອຍ? ເຈົ້າບໍ່ໄດ້ໄປຊື້. ຍັງບໍ່ທັນໄດ້ຊື້ເທື່ອ. ບໍ່. ດຽວນີ້ ນົກງາມເດ້. ຖ່າຍໄດ້ບໍ່? ນົກຍາງພີ່ນ້ອງເນາະ. ໂອ້ ງາມ. ໂອ້ ເປັນເລກໜຶ່ງເລີຍ ເຫັນບໍ່? ເປັນເລກໜຶ່ງ. ອໍ ສຸດຍອດເລີຍ. ມັນເຮັດເປັນເລກໜຶ່ງເລີຍພີ່ນ້ອງເນາະ. ເບີໜຶ່ງ. ເບີໜຶ່ງຍົກໃຫ້ນ້ອງເລີຍ ຄວາມງາມ ເບີໜຶ່ງ. ເປັນຄົນທີ່ບໍ່ມັກເລາະມັກທ່ຽວແມ່ນບໍ່? ມັກເລາະມັກທ່ຽວບໍ່? ບໍ່. ຟັງຄວາມພໍ່ແມ່ຕິ? ໂດຍ. ຫຼືວ່າເວົ້າຢູ່ໃນກ້ອງຊີ້ບໍ່? ບໍ່. ຄວາມຕົວຈິງລະກະນັ້ນຢູ່ແມ່ນບໍ່? ແມ່ນ. ຟັງຄວາມຢູ່ແມ່ນບໍ່? ດີແລ້ວ. ບາງຄົນນີ້ ອ້າຍນຶກນີ້ ທຳອິດກະດີເດ້. ນານໆໄປນີ້ນະກະມາຍຸມາຍະ ຈົນອ້າຍນຶກບໍ່ໄດ້ໄປຢ້ຽມຢາມຖາມຂ່າວແລ້ວແຫຼະ. ບາງຄົນນີ້ເວົ້າຢູ່ຕໍ່ໜ້ານີ້ວ່າດີ ວ່າ ສົມມຸດອ້າຍຖາມເນາະ. ໂດຍ. ມັກໄປທ່ຽວບໍ່? ບໍ່ມັກ. ມັກກິນເຫຼົ້າບໍ່? ບໍ່ມັກ. ມັກກິນເບຍບໍ່? ບໍ່ມັກ. ຢູ່ແຕ່ບ້ານວ່າ. ແຕ່ອ້າຍນຶກ ຕົວອ້າຍນຶກ ອ້າຍນຶກຮູ້ໝົດ. ອ້າຍນຶກໄປຖາມຄົນອື່ນພຸ້ນນະ. ໂດຍ. ຖາມອັນໄທບ້ານເພິ່ນຢູ່ໃກ້ໆຫັ້ນວ່າ ຜູ້ນີ້ເປັນຈັ່ງໃດຈັ່ງໃດ ເຂົາຮູ້ໝົດ. ຕົວະສ່ຳໃດອ້າຍນຶກຮູ້ໝົດນະ. ບາງທີອ້າຍນຶກເຫັນຢູ່ ບາງທີກະໄປຖ່າຍ ໄປເລາະໄປທ່ຽວ ໄປຖ່າຍລົງສະຕໍຣີຫຍັງຕ່າງໆ ອ້າຍນຶກເຫັນເບິດ. ອາຢູ່ ສະບາຍດີ. ສະບາຍດີ. ກິນຂະໜົມບໍ່? ຢາກກິນຂະໜົມບໍ່? ຢາກກິນຂະໜົມບໍ່? ບໍ່ຮູ້ຕິ? ໄປອາບນ້ຳມາ. ຂະໜົມມື້ເຊົ້ານີ້ຍັງຢູ່ບໍ່? ຄືຍັງຢູ່ເລີຍ. ປາດິດ ແມ່ນປາດິດບໍ່? ໄປຊ່ອຍຫຼານກູເດີ ຫຼານເອົານ້ຳມາ. ເອົາ ໜຶ່ງສອງ ໜຶ່ງສອງ ເຈົ້າ. ໂອ້ຍ ໜ້ອຍ ໂອ້ຍ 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 ມາ ເນາະ ເອົາໄປ. ອັນນີ້ນ້ຳກິນບໍ່ໜ້ອຍ? ໂດຍ ເອົາມາກິນ ເອົາມາໃສ່ເດ້. ເອົາໄວ້ໃສ່ນີ້ ເອົາມາໃສ່. ດຽວໆໆໆ ຕໍ່ໜ້າເດີ ເອົາໄວ້ ແມ່ເດີ ຍ່າເດີ ເອົາໄວ້ເຈົ້າພຸ້ນນະ. ເອົາ ນ້ອງຫຼ້າກໍຍົກໄດ້ຫວາ? ໂອ້ ຄືບໍ່ເປີດໄຟ ມືດຢູ່ເນາະ. ບໍ່ໄດ້ເປີດເທື່ອ. ບໍ່ໄດ້ເປີດ. ໂອ້ຍ ມານັ່ງ ໃສ່ ເດັກນ້ອຍໄປໃສລະມື້ກີ້ນະ? ເອົາໃຫ້ແຕ່ຜູ້ດຽວ ຍັງສອງຄົນ. ນ້ອຍ ມານີ້ ເອົ້າ ຂະໜົມຍັງຢູ່ເບິ່ງ. ນ້ອຍ ກາເລຍ ບໍ່ແມ່ນ ຜູ້ໃດກ່ອນນີ້ນະ? ຜູ້ໃດກໍກາເລຍນະ ກະນ້ອງເກຍນະ. ນ້ອງເກຍນີ້ ນ້ອງເກຍຜູ້ນີ້ ນ້ອງເກຍ ນ້ອຍເກຍ ເກຍມັນ ອັນນີ້ກໍວ່າແຕ່ກາເລຍ ກາເລຍນະ. ຮະ ບໍ່ນຸ່ງຊົງ ນຸ່ງຊົງກ່ອນເດີ ໃຄໄດ້ເດີ. ເອົ້າ ຂະໜົມໝົດແລ້ວ. ເອົານ້ອຍ ຄົນລະຖົງ. ອັນນີ້ບໍ່ທັນໄດ້ຊື້ມາເທື່ອ. ເອົາຢູ່ເຮືອນນັ້ນກໍໄດ້. ເອີຍ ເອົາໃຫ້ຜູ້ບໍ່ນຸ່ງຊົງເທື່ອ ເອົາ. ເອີຍ ໂອ້ເຈົ້າ ໄປ ໄປ ໄປນຸ່ງຊົງ ບອກໃຫ້ ຖ້າ 3 ໂມງໜ້ອຍ ໄປນຸ່ງຊົງ. ອຸ້ຍ ຊີນາຊີ ຮະ ຊີນາຊີ ເອີຍ ຍັງຢູ່ຖົງໜຶ່ງ ໃຫ້ລາວມາເອົາ ເອົາໃຫ້ລາວ ບໍ່ ເອົາໄປ ນະ ບໍ່ໃຊ່ ວ່ານີ້ຄືຄຳທີ່ບໍ່ນຶກ ເຄີຍຜ່ານມາທາງນີ້ ນ້ອງຄືໄປໃຫ້ຕະຫຼອດເລີຍ ແລ້ວກະເຄີຍສ່ອງເບິ່ງເຟສນ້ອງກະ ນ້ອງກະບໍ່ໄດ້ໄປທ່ຽວອີ່ຫຍັງຕ່າງໆ ພີ່ນ້ອງເນາະ. ດີແທ້ໆ ພີ່ນ້ອງເນາະ. ນ້ອງຄ້າຍໆ ນ້ອງປາຍຸງເລີຍເນາະ. ອ້າຍນຶກລັກເວົ້າຂວັນນ້ອງຢູ່. ເວົ້າຫຍັງ? ເວົ້າຫຍັງ? ອ້າຍວ່ານ້ອງ ອ້າຍເຄີຍສ່ອງເຟສນ້ອງແລ້ວແບບ ບໍ່ເຫັນນ້ອງຖ່າຍອີ່ຫຍັງຕ່າງໆ ໄປທ່ຽວຢູ່ບ່ອນອື່ນອີ່ຫຍັງຫັ້ນນະ. ກິນເຫຼົ້າກິນເບຍຄືເຂົາຫັ້ນນະ ບໍ່ເຫັນ. ບາງຄົນນີ້ຖ່າຍຕອນກິນເຫຼົ້າກິນເບຍ ປ້າ ໄປທ່ຽວ ເທ່ສຸດເລີຍເຂົາວ່າ ເທ່ສຸດເນາະ. ບາງຄົນນີ້ໄປດູດອັນອີ່ຫຍັງກໍພອດ ອັນອີ່ຫຍັງກໍເອີ້ນພອດນະ ອັນໄຟຟ້າຫັ້ນນະ ຢາໄຟຟ້າ ບໍ່ດີເດ້. ແມ່ນແຫຼະ. ນ້ອງບໍ່ດູດຕິ? ບໍ່ ບໍ່ດູດ ບໍ່ເຄີຍ. ດີແລ້ວຊັ້ນນະ. ມ່ວນເນາະ ຢູ່ນຳກັນຫຼາຍຄົນເນາະ. ແມ່ນແຫຼະ ມີຫຼານຫຼາຍແລ້ວກໍ ບໍ່ສະບາຍຫຍັງມາແລ້ວກໍ ແມ່ນແຫຼະ ມາເຕົ້າໂຮມ ມາເບິ່ງມາແຍງກັນ. ແມ່ນ ເນາະ ລຽນແຖວໄປເລີຍພີ່ນ້ອງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຄອບຄົວຫັ້ນເນາະ. ແມ່ນ ຢູ່ໃນນີ້ເລີຍເນາະ. ຢູ່ໃນດິນນີ້ກັບເທົ່າໃດນີ້ນະ ເບິ່ງກ່ອນ 40 ຄູນ 40 ບ່ອນນີ້ 40 ມົນທົນບໍ່? ດິນຂອງນ້ອງນີ້ເນາະ. ກວ້າງຢູ່ ແຕ່ວ່າຫຼາຍຄອບຄົວ ຫົກ ແມ່ນ ເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກຄອບຄົວເນາະ. ແມ່ນ. ອຸ້ຍ ມາເຮັດຫຍັງພຸ້ນນະ? ຫຶ? ມາເຮັດຫຍັງພຸ້ນນະ? ຈະ ພາສາມົ້ງວ່າຈັ່ງໃດ? ເຮົາ ແມ່ນ. ເປັດເດ້ ກາບ ບໍ່ ບໍ່ແມ່ນ. ອໍ ນີ້ ອໍ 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 ບໍ່ ອໍ ອໍ ນີ້ແມ່ນພາສາອັງກິດມັນລືຫັ້ນນະເດ້ ແລະ ລືຫັ້ນນະ ອໍ ແລະ ເດ້ ພາສາອັງກິດວ່າຈັ່ງໃດ ຮູ້ບໍ່? ບໍ່ ລືມໝົດລະ. ແອນບໍ່? ແອນ. ໂອ້ຍ ນ້ອງລາຮູ້ແຕ່ I love you ຫັ້ນ. ແມ່ນແຫຼະ. I love you. I don't have money ແປວ່າຫຍັງ? I don't have money ຮູ້ບໍ່? ບໍ່ ບໍ່ຮູ້. ຈັກຊິຖາມອີ່ຫຍັງນ້ອງ ນ້ອງລາເນາະ. ນ້ອງລາຄືຊິມີວຽກຫຼາຍພີ່ນ້ອງ ໂທຫານີ້ບໍ່ຮັບ ແຊັດຫານີ້ 2-3 ຊົ່ວໂມງຈຶ່ງຕອບ. ບາງຕອນນັ້ນນະ ເຄີຍແຊັດ ເຄີຍໂທຫານ້ອງລາ ຄ່ອຍຮັບເນາະ. ຕອນນີ້ກະຊິໃກ້ຊິມືດຊິຄ່ຳແລ້ວພີ່ນ້ອງເນາະ. ໂອເຄ ດຽວອ້າຍນຶກກັບກ່ອນເນາະ ນ້ອຍເດີ. ມາ ໂດຍ ມາຫຼິ້ນນຳໃໝ່ເດີ. ໂດຍ. ມີ ດຽວຊິເຕີມບັດໃຫ້ນ້ອງກ່ອນ ໃຫ້ນ້ອງໄປຮຽນໜັງສື ເຂົ້າຢູທູບ. ເຕີມບັດໃຫ້ນ້ອງຫ້າບັດ ບັດລະ 10 ພັນຕິ ຫຼືວ່າ 12 ພັນ? ອັນນີ້ເຂົາຂາຍບັດເທົ່າໃດ? 10 ພັນຫວາ? ໂອ້ ໂດຍ ໄດ້ຫ້າບັດຊັ້ນນະ. ກຸ້ມ 5 ມື້ບໍ່? ກຸ້ມ ຫຼັກເຈັດຫວາ? ຫຼັກເຈັດຫວາ? ໂດຍ. ເອົາລະ ເອົາໃຫ້ແທ້ຫວາ? ໃຫ້ແທ້. ຂອບໃຈເດີ. ໂດຍ. ໃຫ້ນ້ອງເຕີມບັດເນາະ ໄດ້ມີອິນເຕີເນັດ ແລ້ວກະແຊັດຫາຜູ້ບ່າວເນາະ. ແມ່ນ ບໍ່ມີຜູ້ບ່າວແຊັດຫາ ບໍ່ມີຜູ້ບ່າວແຊັດຫາ ຜູ້ບ່າວບໍ່ແຊັດຫາ. ເຮົາບໍ່ແຊັດຫາຜູ້ບ່າວ ແຕ່ຜູ້ບ່າວແຊັດຫາຕິ. ເຄີຍມີຜູ້ບ່າວໄທແຊັດຫາບໍ່? ຫຶ? ເຄີຍມີຜູ້ບ່າວທາງຝັ່ງໄທແຊັດຫາບໍ່? ມີຢູ່. ມີຢູ່. ໂດຍ. ຫຼໍ່ບໍ່? ຫຼໍ່ຢູ່ ຫຼໍ່ຢູ່ ຫຼໍ່ຢູ່ວ່າຊັ້ນ. ເຄີຍໄປທ່ຽວໄທບໍ່? ບໍ່. ມີແຕ່ອ້າຍເນາະ ໄປເຮັດວຽກຢູ່ໄທເນາະ. ແມ່ນ. ລາວເຮັດວຽກຢູ່ຈັງຫວັດຫຍັງໜ້ອຍ? ຈັງຫວັດເລີຍຫວາ? ຈັງຫວັດເລີຍຫວາ? ຈັງຫວັດເລີຍກໍຢູ່ມໍ່ໆນີ້ພີ່ນ້ອງ ຢູ່ໃກ້ໆນີ້ເນາະ. ຈາກໝູ່ບ້ານຂອງນ້ອງຫຼ້ານີ້ ໄປຈັງຫວັດເລີຍກໍປະມານ 200 ກວ່າກິໂລແມັດພີ່ນ້ອງເນາະ. ກໍບໍ່ໄກ ແຕ່ວ່າເສັ້ນທາງບໍ່ຄ່ອຍດີປານໃດ. ໂອເຄເນາະ. ອ່ະ ດຽວອ້າຍນຶກກັບກ່ອນເດີນ້ອຍເດີ. ໂດຍ. ຈັ່ງໃດກໍສູ້ໆເດີ. ໂດຍ. ຄວາມຝັນຂອງນ້ອງຫຼ້າວ່າຢາກໄດ້ ຢາກມີເຂົ້າກິນພີ່ນ້ອງເນາະ. ໂອ້ຍ ເປັນຕາອີ່ຕົນເນາະ ແຕ່ລະຄົນກໍໄດ້. ໂອເຄເນາະ. ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບນາງຟ້າຄົນງາມ. ອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງເນາະ ສຸຂະພາບແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳລວຍເບິດສູ່ຄູ່ສູ່ຄົນ. ສະບາຍດີນ້ອງຫຼ້າ. ສະບາຍດີ. ບາຍບາຍ. ໄປ.